ນ້ອມນະມັດສະການພໍ່ແມ່ຄູອາຈານ ແລ້ວກໍຈະເລີນພອນຍາດໂຍມທຸກຄົນທຸກທ່ານ. ຜູ້ໃດທີ່ເລື່ອນຜ່ານໄປຜ່ານມາແລ້ວ ກໍຝາກກົດໄລກົດແຊໃຫ້ອາດຕະມາພາບແດ່. ມື້ນີ້ມີຂ່າວບຸນມາຝາກຍາດໂຍມ ຜູ້ໃດທີ່ຢາກຮ່ວມອະນຸໂມທະນາ ຮ່ວມເປັນເຈົ້າພາບສ້າງກຳແພງ ຈະເລີນພອນໄດ້. ແລະ ສຳລັບລາຍຊື່ເຈົ້າພາບທີ່ໂມທະນາມາແລ້ວເນາະ ແມ່ນຕິດໃຫ້ແລ້ວເດີ ຂ້າງເທິງ ແມ່ນສຳລັບລາຍຊື່ຍາດໂຍມຜູ້ທີ່ຮ່ວມບຸນມາກ່ອນໜ້ານີ້ ແມ່ນຕິດໃຫ້ຮຽບຮ້ອຍແລ້ວ. ແລະ ສຳລັບສ່ວນທີ່ຍັງບໍ່ທັນໄດ້ຕິດລາຍຊື່ ແມ່ນຍັງບໍ່ທັນມີເຈົ້າພາບເດີ ໂຍມພໍ່ໂຍມແມ່. ທ່ານໃດທີ່ຢາກຮ່ວມບຸນ ກໍຈະເລີນພອນສອບຖາມລາຍລະອຽດໄດ້ ລາຍລະອຽດໄດ້ເດີ ແຊັດມາສອບຖາມໄດ້. ອັນສ່ວນທີສອງ ຍາດໂຍມທ່ານໃດທີ່ຢາກຮ່ວມອະນຸໂມທະນາເປັນເຈົ້າພາບດອກໄຟໂຊລາເຊວເນາະ ກໍຈະເລີນພອນໄດ້. ຕາມທີ່ອາດຕະມາພາບໂຊໃຫ້ເບິ່ງຂ້າງເທິງນີ້ແຫຼະ ຈະເປັນແບບພາບທີ່ຖ່າຍຕົວຈິງ ກໍຄືຖ່າຍແບບໃຫ້ເບິ່ງເລີຍ ຍັງບໍ່ທັນໄດ້ມີຫຼອກໄຟໂຊລາເຊວເດີຍາດໂຍມ. ກໍຄິດເຫັນໃຈຍາດໂຍມຜູ້ທີ່ເພິ່ນຢາກມາໄຫວ້ພະກາງຄ່ຳກາງຄືນ ເພາະວ່າມັນຢູ່ເຂດນອກແດ່ ວັດກໍຢູ່ຕິດກັບທົ່ງໄຮ່ທົ່ງນາ ກໍໄດ້ວ່າເຫັນໃຈ. ສະນັ້ນແລ້ວຍາດໂຍມທ່ານໃດທີ່ຢາກໂມທະນາ ກໍຈະເລີນພອນໄດ້ເນາະ. ເປັນແບບຮູບພາບຖ່າຍຕົວຈິງ ແລ້ວກໍເຫັນບໍ່ ຮູບພາບທີສອງ ອາດຕະມາພາບໃຫ້ເບິ່ງ ເປັນ AI ເນາະ ທົດລອງໃຫ້ເບິ່ງ ເຖິງວ່າມັນຊິບໍ່ໄດ້ຕາມທີ່ເຮົາຕັ້ງເປົ້າໄວ້ ກໍບໍ່ເປັນຫຍັງຍາດໂຍມ ແລ້ວແຕ່ສັດທາເດີ. ຍາດໂຍມທັງໃກ້ທັງໄກ ຢາກຮ່ວມບຸນນຳກໍໄດ້. ສ່ວນທີສາມ ຍາດໂຍມຜູ້ໃດທີ່ຢາກຮ່ວມບຸນນຳ ເປັນການຖວາຍທຶນການສຶກສາໃຫ້ສາມະເນນນ້ອຍ ເນື່ອງຈາກວ່າວັດນີ້ໄປຫາບ່ອນຮຽນກະໄກພໍສົມຄວນ ປະມານ 4-5 ກິໂລພຸ້ນຍາດໂຍມ. ບາງຄັ້ງກໍສັງເກດເບິ່ງສາມະເນນນ້ອຍເພິ່ນໄປຊື້ເຄື່ອງຊື້ຂອງ ມັນກໍໄກບ່ອນຊື້ເຄື່ອງຊື້ຂອງ ເວລາເພິ່ນຍ່າງໄປ ກໍເລີຍຢາກໄດ້ລົດຖີບເນາະ ເປັນການລົດຖີບໄຟຟ້າ ຍາດໂຍມ ເພື່ອວ່າໃຫ້ສາມະເນນນ້ອຍເພິ່ນໄດ້ທ່ຽວຮຽນ ອີ່ຕົນເພິ່ນ ຍາດໂຍມ ຮ່ວມກັນຄົນລະເລັກຄົນລະນ້ອຍ ເພື່ອຖວາຍກຳລັງໃຈເພິ່ນ. ເພາະວ່າວັດນີ້ມັນກໍຢູ່ເຂດນອກນິດໜຶ່ງ ເຂດນອກນິດໜຶ່ງ ຊ້ຳຊິຂີ່ອອກໄປທາງໃຫຍ່ ກໍຖືວ່າໃຊ້ເວລາຫຼາຍນາທີພໍສົມຄວນ ຫຼາຍນາທີພໍສົມຄວນ. ສະນັ້ນແລ້ວ ອາດຕະມາພາບຝາກຄລິບນີ້ໃຫ້ຍາດໃຫ້ໂຍມ ຜູ້ໃດທີ່ຢາກຮ່ວມບຸນນຳ ບໍ່ວ່າຊິເປັນຍາດໂຍມທັງໃຕ້ທັງເໜືອ ທັງພາກກາງກໍແລ້ວແຕ່ ຮ່ວມບຸນນຳກັນເດີຍາດໂຍມເດີ. ທ່ານຄົນລະເລັກລະນ້ອຍ ກໍແລ້ວແຕ່ສັດທາຍາດໂຍມ. ຈະເລີນພອນ.